ທີ 5 ມັງກອນ 2026 ນີ້, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະຫາຍ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ໄດ້ເຂົ້າຮ່ວມເປັນສັກຂີພິຍານ ໃນພິທີລົງນາມເອກະສານຮ່ວມມືສອງຝ່າຍຈຳນວນຫົກສະບັບ ຄື ບົດບັນທຶກຄວາມເຂົ້າໃຈລະຫວ່າງກະຊວງສຶກສາທິການ ແລະ ກິລາ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກະຊວງສຶກສາ ແລະ ກໍ່ສ້າງ ສາທາລະນະລັດສັງຄົມນິຍົມຫວຽດນາມ ວ່າດ້ວຍການສ້າງຕັ້ງມະຫາວິທະຍາໄລມິດຕະພາບລາວ-ຫວຽດນາມ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ບົດບັນທຶກມອບຮັບປຶ້ມລະຫວ່າງກະຊວງສຶກສາທິການ ແລະ ກິລາ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກະຊວງສຶກສາ ແລະ ກໍ່ສ້າງ ສາທາລະນະລັດສັງຄົມນິຍົມຫວຽດນາມ, ແຜນການຮ່ວມມືປະຈຳປີ 2026 ລະຫວ່າງກະຊວງຍຸຕິທຳ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກະຊວງຍຸຕິທຳ ສາທາລະນະລັດສັງຄົມນິຍົມຫວຽດນາມ, ບົດບັນທຶກຄວາມເຂົ້າໃຈກັບການຮ່ວມມືລະຫວ່າງແຂວງຫຼວງນ້ຳທາ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ແຂວງຟູເທາະ ສາທາລະນະລັດສັງຄົມນິຍົມຫວຽດນາມ, ບົດບັນທຶກຄວາມເຂົ້າໃຈກ່ຽວກັບການຮ່ວມມືລະຫວ່າງແຂວງບໍ່ແກ້ວ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ແຂວງຟູເທາະ ສາທາລະນະລັດສັງຄົມນິຍົມຫວຽດນາມ ແລະ ບົດບັນທຶກຄວາມເຂົ້າໃຈກ່ຽວກັບການຮ່ວມມືລະຫວ່າງແຂວງຫຼວງພະບາງ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ແຂວງຟູເທາະ ສາທາລະນະລັດສັງຄົມນິຍົມຫວຽດນາມ. ພິທີລົງນາມເອກະສານຮ່ວມມືສອງຝ່າຍໃນຄັ້ງນີ້ ເປັນການລົງນາມເອກະສານການຮ່ວມມືລະຫວ່າງກະຊວງກັບກະຊວງ ຫຼື ຂັ້ນສູນກາງສາມສະບັບ ແລະ ເອກະສານຮ່ວມມືລະຫວ່າງແຂວງກັບແຂວງ ຫຼື ຂັ້ນທ້ອງຖິ່ນສາມສະບັບ, ເຊິ່ງມີຂຶ້ນໃນໂອກາດທີ່ສະຫາຍ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ພ້ອມດ້ວຍຄະນະຜູ້ແທນຂັ້ນສູງຂອງພັກ-ລັດ ໄດ້ຢ້ຽມຢາມທາງລັດຖະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຕາມຄຳເຊື້ອເຊີນຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລາວ-ຫວຽດນາມ, ຫວຽດນາມ-ລາວ ໃຫ້ນັບມື້ແຕກດອກອອກຜົນຍິ່ງໆຂຶ້ນ.